ທ່ານຮູ້ບໍ່ວ່າສີຂອບທາງແຕ່ລະສີມີຄວາມໝາຍວ່າແນວໃດ? ສີໃດຫ້າມຈອດ, ສີໃດຫ້າມຢຸດ? ການສັງເກດສີຂອບທາງເປັນອີກໜຶ່ງຂໍ້ສຳຄັນທີ່ຜູ້ຂັບຂີ່ຄວນຮູ້, ເພາະບໍ່ພຽງແຕ່ຊ່ວຍໃຫ້ການຈະລາຈອນເປັນລະບຽບ, ແຕ່ຍັງຊ່ວຍຫຼີກເວັ້ນການຖືກປັບໃໝ ຫຼື ຫຼຸດຄວາມສ່ຽງການເກີດອຸບັດຕິເຫດໄດ້. ຂອບສີແດງຂາວມີຄວາມໝາຍວ່າຫ້າມຢຸດ ແລະ ຫ້າມຈອດ. ຂອບທາງສີແດງສະຫຼັບສີຂາວ ໝາຍເຖິງຫ້າມຢຸດ ຫຼື ຫ້າມຈອດລົດທຸກປະເພດຢ່າງເດັດຂາດ. ສ່ວນຫຼາຍຈະພົບເຫັນຢູ່ບໍລິເວນທາງແຍກ, ທາງເຂົ້າອອກຊອຍ ຫຼື ຈຸດທີ່ອາດກີດຂວາງການສັນຈອນ. ຈຸດສີດຳຂາວມີຄວາມໝາຍວ່າຈຸດເຕືອນ ຫຼື ຈອດຕາມເງື່ອນໄຂ. ຂອບສີດຳສະຫຼັບສີຂາວມັກໃຊ້ເປັນເຄື່ອງໝາຍເຕືອນອຸປະສັກ ເຊັ່ນ ທາງໂຄ້ງ, ເກາະກາງຖະໜົນ ຫຼື ຈຸດທີ່ຕ້ອງເພີ່ມຄວາມລະວັງ. ບາງພື້ນທີ່ອະນຸຍາດໃຫ້ຈອດລົດໄດ້ບາງຊ່ວງເວລາ ຫຼື ມື້ຄີກຕາມປ້າຍທີ່ກຳນົດ. ຂອບສີເຫຼືອງຂາວມີຄວາມໝາຍວ່າຫ້າມຈອດ ແຕ່ອະນຸຍາດໃຫ້ຢຸດຊົ່ວຄາວ. ຂອບສີເຫຼືອງສະຫຼັບສີຂາວໝາຍເຖິງຫ້າມຈອດ ແຕ່ສາມາດຢຸດຮັບສົ່ງຄົນ ຫຼື ຂົນຖ່າຍສິນຄ້າໄດ້ຊົ່ວຄາວ. ຢ່າງໃດກໍຕາມ, ຕ້ອງດຳເນີນການຢ່າງວ່ອງໄວ ແລະ ເມື່ອສຳເລັດແລ້ວ ຕ້ອງຍ້າຍລົດອອກທັນທີ. ອີງຕາມດຳລັດວ່າດ້ວຍການປັບໃໝຜູ້ລະເມີດກົດຈະລາຈອນມາດຕາ 15, ຜູ້ຂັບຂີ່ທີ່ຈອດລົດບໍ່ຖືກລະບຽບ ເຊັ່ນ ຈອດໃນບ່ອນຫ້າມ, ທາງໂຄ້ງ, ທາງແຍກ, ກາງຂົວ, ຂວາງທາງ ຫຼື ບໍ່ແນບຂອບທາງ ຈະຖືກປັບໃໝຕາມປະເພດລົດຄື ລົດຈັກຈະຖືກປັບໃໝ 50,000 ກີບ, ລົດສາມລໍ້, ລົດໄຖນາຈະຖືກປັບໃໝ 80,000 ກີບ, ລົດເກັງ, ລົດກະບະ, ລົດຈິບ, ລົດຕູ້ ຈະຖືກປັບໃໝ 150,000 ກີບ, ລົດໂດຍສານ, ລົດຂົນສົ່ງສິນຄ້າຂະໜາດນ້ອຍ ຈະຖືກປັບໃໝ 200,000 ກີບ, ລົດໂດຍສານ, ລົດຂົນສົ່ງສິນຄ້າຂະໜາດກາງ ຈະຖືກປັບໃໝ 250,000 ກີບ, ລົດໂດຍສານ, ລົດຂົນສົ່ງສິນຄ້າຂະໜາດໃຫຍ່ ຈະຖືກປັບໃໝ 300,000 ກີບ. ການຮຽນຮູ້ ແລະ ປະຕິບັດຕາມສັນຍານຂອບທາງ ບໍ່ພຽງແຕ່ຊ່ວຍຫຼຸດການຖືກປັບໃໝ, ແຕ່ຍັງເປັນການສ້າງລະບຽບການຈະລາຈອນ ແລະ ເພີ່ມຄວາມປອດໄພໃຫ້ກັບຜູ້ໃຊ້ລົດໃຊ້ຖະໜົນທຸກຄົນ.